ໄຮໂຊລາວໄປງານລອງ ຫຼືວ່າງານແຕ່ງ ໄຕດຳ ຫຼືວ່າໄທດຳ ໄປດູຖູກອາຫານການກິນຂອງເຂົາ. ຮູ້ສຶກວ່າແບບຢາກກິນເຂົ້າຢູ່ ແຕ່ຮູ້ສຶກວ່າແບບມີແຕ່ຂອງແບບແປກໆ ກິນແລ້ວກໍແບບຢ້ານຕາຍເດຫັ້ນແຫຼະ. ໂຄດເປັນຕາຢ້ານເລີຍ ໃນຄວາມຄິດຂ້ອຍນະ ມັນຄືແບບເຮັດໃຫ້ຄົນຕາຍນະ ອັນນີ້ໃນຄວາມຄິດຂ້ອຍເດີ. ອັນນີ້ອະໄລອະ ແລ້ວກໍມີແອັບອັນນີ້ພ້ອມ ແລ້ວກໍມີຊຸບ ອັນນີ້ຊຸບອີ່ຫຍັງເກາະ ຊຸບໝາກນາວ ຊຸບລົມ ກໍມີເຂົ້າຕົ້ມມັດ ເຂົ້າຕົ້ມມັດນີ້ແມ່ນຊີ້ນຫຍັງບໍ່ ມີແຕ່ອັນແບບແປກໆ ຢາກກິນຢູ່ ແຕ່ກໍຢ້ານຕາຍແດ່ ກໍປານນັ້ນ. ເຜັດ ຖົ່ວເຜັດແຫຼະ ຖົ່ວເຜັດ. ຊິກັບແລ້ວ ຄິດຂ້ອຍເດີ ຈັກແມ່ນບໍ່ແມ່ນຮູ້ແມ ອຸປະກອນ ໂອ້ ຄັ້ງແລກໃນຊີວິດເກີດມາຫາກໍເຄີຍເຫັນ. ເອົ້າ ພີ່ນ້ອງ ຟັງແລ້ວຄິດກັນຈັ່ງໃດນະຄັບ ກັບສາວລາວຄົນນີ້ ຫຼືວ່າໄຮໂຊລາວນະ ນາງງາມເພິ່ນໄປງານແຕ່ງຂອງພີ່ນ້ອງຊາວໄຕດຳ ຫຼືວ່າໄທດຳນີ້ລະ ໄປດູຖູກອາຫານການກິນ ເສື້ອຜ້າເຄື່ອງນຸ່ງຂອງເຂົາ. ສະບາຍດີ ສະບາຍດີ FC ທາງຝັ່ງໄທຝັ່ງລາວນະຄັບຜົມ ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍນະຄັບ. ລ່າສຸດພີ່ນ້ອງ ໄຮໂຊລາວອອກຈາກບ້ານ ໄປງານແຕ່ງຂອງໄທດຳນະຄັບ ຫຼືວ່າຕາມພາສາຄົນລາວເອີ້ນເນາະ ຫຼືວ່າທາງພີ່ນ້ອງໄທກໍຈະເອີ້ນຫຍັງ ໄຕດຳແມ່ນບໍ່? ອີ່ຫຍັງປະມານນີ້ລະຄັບນະ. ນີ້ລະກໍຄືສາວລາວຄົນນີ້ນະຄັບ ໄດ້ໄປງານແຕ່ງເນາະ ໄດ້ໄປກິນເຂົ້າ ພີ່ນ້ອງ ເພິ່ນບອກວ່າຢາກເຂົ້າ ຢາກກິນເຂົ້າ ພີ່ນ້ອງ ແຕ່ເພິ່ນບອກວ່າເນາະ ບໍ່ກ້າກິນ ກິນແລ້ວຢ້ານຕຸຍ ເພິ່ນວ່າ. ປາດ ຂອງກິນ ເພິ່ນວ່າ ຂອງກິນ ຫຼືວ່າອາຫານໄອ້ໄທດຳນະພີ່ນ້ອງ ກໍຄືອັນນີ້ເພິ່ນເວົ້າ ເພິ່ນບໍ່ກ້າກິນນະຄັບ ກິນແລ້ວຢ້ານຕຸຍ. ໂອ້ຍ ນາງງາມ ຖ້າຊິຂະໜາດນັ້ນນະ ຝາກໄວ້ເລີຍວ່າບໍ່ຕ້ອງອອກຈາກບ້ານ ບໍ່ຕ້ອງອອກຈາກເຮືອນ ຫຼືວ່າຊິໄປທາງໃດກໍຢ່ານະ ໄປງານແຕ່ງ ງານບວດ ງານອີ່ຫຍັງກໍແລ້ວແຕ່ນະ ຖ້າຊິຂະໜາດນີ້ ກະລຸນາເຊີນຫໍ່ເຂົ້າຈາກບ້ານໄປກິນເອົາຊະ ຖ້າຊິຂະໜາດນີ້ກໍໄດ້. ຖ້າກິນແລ້ວມັນຊິຕຸຍກໍໃຫ້ມັນຕຸຍໄປຊະ ມັນຈັ່ງຊິໄດ້ເບົາໂລກນະ ສັງຄົມລາວມັນຈັ່ງຊິໄດ້ໜ້າຢູ່ຂຶ້ນ. ຖ້າບໍ່ມີຄົນທີ່ແບບມີຄວາມຄິດທີ່ອະຄະຕິ ມີຄວາມຄິດທີ່ບໍ່ຈະເລີນຂະໜາດນີ້ນະ ປະເທດລາວມັນຈັ່ງຊິໄດ້ໜ້າຢູ່ຂຶ້ນ. ຖ້າບໍ່ມີຄົນແບບເນີ້ຍຢູ່ໃນອັນນັ້ນນະ ຖ້າບໍ່ມີຄົນແບບເນີ້ຍນະຄັບ ຢູ່ໃນໂລກ ປະເທດລາວຂອງເຮົາມັນຈັ່ງຊິໄດ້ໜ້າຢູ່ຂຶ້ນ. ສັງຄົມມັນຈະໜ້າຢູ່ ມັນຈະຂຶ້ນກັບຄົນນະ ແຕ່ຖ້າສັງຄົມຂອງເຮົາມີຄົນແບບນີ້ຫຼາຍຂຶ້ນ ມັນຊິໜ້າຢູ່ບໍ່ນະ? ອັນນີ້ບ່າວລຳກໍຢາກຝາກເຖິງສາວລາວຄົນນີ້ ຫຼືວ່າໄຮໂຊນະ ໄຮໂຊນາງງາມຄົນນີ້ ທີ່ໄປດູຖູກອາຫານການກິນຂອງເຂົາ. ແນ່ນອນແຫຼະ ແຕ່ລະພາກ ແຕ່ລະປະເພນີ ຫຼືວ່າແຕ່ລະອີ່ຫຍັງ ເຂົາເຈົ້າເອີ້ນວ່າຈັ່ງໃດນະ ເພາະວ່າແຕ່ລະສາສະໜາເນາະ ແຕ່ລະຄົນກະບາງສາສະໜາມັນກະບໍ່ຄືກັນ ທັງເລື່ອງອາຫານການກິນ ທັງເລື່ອງອີ່ຫຍັງກະແລ້ວແຕ່ນະ ການຢູ່ອາໄສ ມັນກະແຕກຕ່າງກັນໄປ ທຸກຄົນ. ຊິໃຫ້ມັນຄືອາຫານການກິນ ຄືຢູ່ໃນເຮືອນເຈົ້າ ຢູ່ໃນບ້ານເຈົ້າ ມັນກະບໍ່ຄື. ຖ້າເຈົ້າເປັນແບບນີ້ນະ ກະບໍ່ຕ້ອງເວົ້າອອກມາແບບນີ້ຊະ ບໍ່ຕ້ອງອັດຄລິບອອກມາແບບນີ້ຊະ ເກັບໄວ້ໄປເວົ້າຢູ່ໃນເຮືອນໂຕເອງ ຫຼືວ່າໄປເວົ້າໃນໃຈກໍໄດ້. ກິນຫຍັງ ຖ້າບໍ່ກ້າກິນເຂົ້າ ກິນອື່ນໆ ຈອບໆແຈບໆໄປກໍແລ້ວ ແມ່ນບໍ່? ຄົນເຮົາຖ້າມັນບໍ່ຢາກສ້າງເລື່ອງສ້າງບັນຫາ ທຸກຄົນຄິດເຫັນກັນຈັ່ງໃດນະ ກັບສາວລາວຄົນນີ້ທີ່ອອກມາເວົ້າແບບນີ້ນະ ຄືມີອະຄະຕິ ມີຄວາມຄິດທີ່ບໍ່ຈະເລີນ. ຄົນເຮົາກໍຄວນທີ່ຈະຮັກສານ້ຳຈິດນ້ຳໃຈກັນໄວ້ ຖ້າບໍ່ຮັກສານະ ອັນນີ້ກໍຄືການຢຽດເນາະ ການຢຽດປະເພນີຂອງເຂົາ ການຢຽດອາຫານການກິນຂອງເຂົາ ທຸກຄົນນະ. ອັນເນີ້ຍມັນເປັນພຶດຕິກຳທີ່ແບບຕ່ຳແຮງນະ. ອັນນີ້ມັນບອກໝາຍເຖິງຊາດຕະກູນຂອງເຈົ້າເລີຍນະ. ມັນໝາຍເຖິງການສຶກສາຂອງເຈົ້າເລີຍ ການທີ່ເຈົ້າເວົ້າອອກມາແບບນີ້ ການທີ່ເຈົ້າເວົ້າມານີ້ ມັນບໍ່ໄດ້ເຮັດໃຫ້ເຈົ້າວ່າດູດີຂຶ້ນ ສູງສົ່ງຂຶ້ນເລີຍ ມັນບໍ່ມີ. ມັນບໍ່ໄດ້ເຮັດໃຫ້ເຈົ້າສູງສົ່ງຂຶ້ນ ດູດີຂຶ້ນ ມັນບໍ່ໄດ້ເຮັດໃຫ້ເຈົ້າລ່ຳລວຍຂຶ້ນ ຄຳທີ່ເຈົ້າເວົ້າອອກມາ ມີແຕ່ເຮັດໃຫ້ສັງຄົມເນີ້ຍໂຈມຕີເຈົ້າ ປະນາມເຈົ້າ. ເພາະວ່າສິ່ງທີ່ເຈົ້າເວົ້າອອກມາເນີ້ຍ ມັນເປັນການຢຽດ ຫຼືວ່າເປັນການດູຖູກຂອງເຂົາ. ແຕ່ລະຊາດ ແຕ່ລະສາສະໜາ ແຕ່ລະປະເພນີ ມັນກໍບໍ່ຄືກັນທຸກຄົນ. ຊິໃຫ້ມັນຄືກັນ ເຈົ້າຊິເອົາສິ່ງຂອງເຂົ້າປາກ ອາຫານແຫ້ງ ຫຼືວ່າສິ່ງທີ່ເຈົ້າກິນເຂົ້າປາກຢູ່ໃນເຮືອນເຈົ້າຄູ່ມື້ ເຈົ້າຊິເອົາອາຫານການກິນຂອງທາງອື່ນມາປຽບທຽບ ມັນກໍບໍ່ຄືກັນ. ຄວນທີ່ຈະຄິດ ມີສະຕິນະ ບໍ່ໄດ້ແມ່ນເດັກໆເດັກນ້ອຍ ເຖົ້າລະທຸກຄົນ. ຄືບ່າວລຳຟັງແລ້ວ ບ່າວລຳເອງກໍຍັງຮັບບໍ່ໄດ້ກັບສິ່ງທີ່ເຂົາເວົ້ານະ. ເປັນໃຜ ໃຜກໍບໍ່ພໍໃຈນະ. ແລະໄດ້ຍິນຂ່າວແວ່ວໆວ່າ ໄປຂໍຂະມາ ໄປຂໍໂທດ ໄປສ້ອມແປງ ໄປອີ່ຫຍັງ ແຕ່ງຮີດແຕ່ງຜີໃຫ້ເຂົາລະ. ບ່າວລຳກໍໄດ້ຍິນຂ່າວແວ່ວມາ ດຽວມີຄລິບ ດຽວບ່າວລຳຈະໄປເອົາລົງໃຫ້ເບິ່ງອີກນະ. ເພາະວ່າເປັນພຶດຕິກຳແບບບໍ່ເໝາະສົມ ເປັນພຶດຕິກຳທີ່ແບບບໍ່ສົມຄວນ ແລະກໍບໍ່ຄວນເອົາແບບຢ່າງນະ. ບ້ານເມືອງຂອງເຮົາອະ ມັນຈະໜ້າຢູ່ ມັນກໍຂຶ້ນກັບຄົນນະ. ຖ້າວ່າບ້ານເມືອງດີ ບ້ານເມືອງຈະເລີນ ຄົນບໍ່ຈະເລີນ ມັນກໍຄືເກົ່າ. ແຕ່ຖ້າບ້ານເມືອງບໍ່ຈະເລີນ ຄົນຈະເລີນ ມັນກໍຈະເລີນຂຶ້ນໄປກວ່າເກົ່າທຸກຄົນ. ນີ້ລະສິ່ງທີ່ບ່າວລຳເວົ້າອອກມານະ ຄືບ່າວລຳຢາກໃຫ້ທຸກຄົນນະ ການທີ່ເວົ້າ ການທີ່ຈະເວົ້າຫຍັງອອກມາກໍແລ້ວແຕ່ ໃຫ້ມີສະຕິ. ບາງສິ່ງບາງຢ່າງ ບາງຄຳທີ່ເຮົາເວົ້າອອກມາ ມັນເປັນການປະຈານຕົວເອງ ຄືຈັ່ງກັບສາວລາວຄົນນີ້ນະ ທີ່ອອກມາເວົ້າ ອອກມາປະຈານຕົວເອງ. ສິ່ງທີ່ຕົວເອງເວົ້າອອກມາເນີ້ຍ ມັນບໍ່ໄດ້ເຮັດໃຫ້ຕົວເອງດູດີຂຶ້ນ ມັນບໍ່ໄດ້ເຮັດໃຫ້ຕົວເອງສູງສົ່ງຂຶ້ນ ແຕ່ມັນເປັນການປະຈານຕົວເອງ ຮູ້ຢູ່ບໍ່? ມັນເປັນການປະຈານຕົວເອງເລີຍນະ. ບໍ່ໄດ້ເຮັດໃຫ້ເຈົ້າດູດີຂຶ້ນເລີຍ ບໍ່ໄດ້ເຮັດໃຫ້ເຈົ້າແບບວ່າງາມຂຶ້ນກວ່າເກົ່າເລີຍ ມັນເຮັດໃຫ້ເຈົ້າອະເບິ່ງຕ່ຳລົງໄປອີກນະ. ໜ້າຕາກໍພໍເບິ່ງຢູ່ດອກ ແຕ່ນິໄສຈິດໃຈນີ້ໂຄດຕ່ຳເລີຍນະ ບອກໄວ້ເລີຍນະ ບໍ່ມີຜູ້ໃດຮັບໄດ້ກັບພຶດຕິກຳແບບນີ້ ແລະກະຄຳເວົ້າແບບນີ້ ບໍ່ສົມຄວນຢ່າງຍິ່ງທີ່ຈະເອົາມາໂພສລົງໃນໂຊຊຽວ. ແນ່ນອນແຫຼະ ການທີ່ເຈົ້າເວົ້າອອກມາເນີ້ຍນະ ມັນເປັນສາສະໜາຂອງເຂົາ ມັນເປັນປະເພນີຂອງເຂົານະ ເຂົາກໍບໍ່ພໍໃຈຢູ່ແລ້ວນະ. ການທີ່ເວົ້າອອກມາກໍຄວນມີສະຕິ ເຖົ້າແລ້ວ ບໍ່ໄດ້ແມ່ນເດັກໆນ້ອຍໆ. ອັນນີ້ກໍຂໍຝາກໄວ້ໃຫ້ຄິດນະ ພີ່ນ້ອງຟັງແລ້ວຄິດຈັ່ງໃດນະ ກໍສາມາດຄອມເມັນກັນເຂົ້າມາໄດ້ນະຄັບຜົມເນາະ. ສຳລັບຄລິບນີ້ ບ່າວລຳກໍຈະຂໍຝາກໄວ້ພຽງແຄ່ນີ້ເນາະ. ຂໍຂອບຄຸນຄັບຜົມ.